ສະບາຍດີ ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນທີ່ເຄົາລົບຮັກແພງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກພາໄປເຊັ່ນເກົ່າເໝືອນເຄີຍ. ຕອນນີ້ບ່າວນຶກຢູ່ບ້ານຫ້ວຍສະແງມ ເມືອງໄຊຍະ ແຂວງໄຊຍະເນາະ, ກັບມາຢ້ຽມຢາມຖາມຂ່າວນ້ອງຄືອີກແລ້ວພີ່ນ້ອງເນາະ. ຄືນ້ອຍ ພຸ້ນ ຄືເອົາຂະໜົມໃຫ້ເດັກນ້ອຍເດ້. ຜູ້ໃຫຍ່ເພິ່ນຝາກເງິນມາໃຫ້ບ່າວນຶກຊື້ຊີ້ນໃຫ້ນ້ອງ ແລ້ວກະໄດ້ຍິນນ້ອງຄືວ່າຢາກໄດ້ຊຸດມົ້ງວ່າຊັ້ນເນາະ, ຜູ້ໃຫຍ່ເພິ່ນດີຕົນກໍເລີຍຝາກເງິນໃຫ້ຊື້ຊຸດມົ້ງເດ້. ນ້ອງຄືເອົາຊີ້ນ ນົບງາມ ໆ. ຂອບໃຈເດີ. ໂດຍ. ອັນນີ້ຫຍັງ? ເອົາຊິ ເອົາ ເອົານ້ອງກ່ອນໄປ. ເອົາຂະໜົມ ຂະໜົມນີ້ ຂະໜົມນີ້. ເຂົາກໍແບບຈະມັນຕົວຫ້າບາດຊະ. ຊື້ຂະໜົມມາຫຼາຍແຮງ. ฉัน都咕咕有个几个头，这个对。 ບໍ່ 买多少肥肉？买啊。 ໄປໃຫ້ນ້ອງນຸກກ່ອນ. ເດັກນ້ອຍຢາກກິນຂະໜົມອັນນີ້ເດີ. ໂອ້ຍ ມາຢູ່ຮ່ວມກ່ອນເນາະ. ມາຢູ່ຮ່ວມ ເອົາຂະໜົມແຈກເດັກ ເດັກກ່ອນ. ຂະໜົມແຈກ ເອົາ ໂດຍ ນ້ອງຄືວັນນີ້. ໂດຍ ຂອບໃຈຫຼາຍໆ. ໂອ້ຍ ອາຈິ ໂດຍ ຂອບໃຈເດີ. ໂອ້ ເດັກນ້ອຍກໍຍັງຮູ້ພາສາລາວແລ້ວບັດນີ້ ມື້ນັ້ນຍັງບໍ່ຮູ້ເດ້. ໂອ້ຍ ເຈົ້າ ຍັງຮູ້ເທື່ອເດັກນ້ອຍຄົນນີ້. ໃສ່ ຍັງຜູ້ໃດ? ເອົາ ຂະໜົມຄືວ່າຈົກຍາກແທ້. ເອົາລະ ຂອບໃຈບໍ່? ຂອບໃຈ. ຢູ່ພຸ້ນເດ້ ເກີນມາດູ. ຜູ້ນັ້ນເນາະ ທາງພຸ້ນນີ້. ເອົ້າ ລະ ຂອບໃຈ. ຫາກໍເອົາຂະໜົມອະ. ໄມ່ ຂະໜົມຕົ້ນໜ້ອຍເຫຍ ເບິ່ງນ້ອງໃໝ່ ນ້ອງໃໝ່ອາຍຸ 18 ປີ ຜູ້ສາວໃຫຍ່ຢູ່ບ້ານນີ້ໄດ໋ຫັ້ນນະ. ຈິດາໂຫຼດນ້ອງເອົາຂະໜົມນະ. ສະບາຍດີ ສາວໃໝ່. ສະບາຍດີນະ ນ້ອງໃໝ່. ອັນນີ້ນ້ອງໃໝ່ໃຫຍ່ແລ້ວນີ້ 18 ປີແລ້ວນີ້ ບໍ່ແມ່ນນ້ອງໃໝ່ນ້ອຍ. ເກົ່າ ບໍ່ນ້ອງ. ເກົ່ານັ້ນແຫຼະ ສະບາຍດີ ສະບາຍດີນ້ອງໃໝ່. ສາວເລີຍ ສະບາຍດີ. ເອົາ ເ ອົ້າ ນ້ອງໃໝ່. ຂອບໃຈ. ຄື ຂອບໃຈ. ເອົາ ນ້ອງຄື ດຽວໄອ້ທາງນ້ອງ ຊີ້ນໝູມາກິນ ເຮັດຈັ່ງໃດກິນ? ຮະ? ຊີ້ນໝູເຮັດແນວໃດກິນ? ມັນຄືເວົ້າອີຫຍັງເກາະ ແຈ້ໆ ແຈ້ໆ ຢູ່ນະ. ມັນຫຍັງ? ມີຕັ່ງນັ່ງບໍ່? ມັນຄື ມີຕັ່ງນັ່ງບໍ່? ມີຢູ່. ອັນນີ້ແມ່ນລົດຈັກຂອງອ້າຍເຂີຍ ລົດເອື້ອຍຂອງນ້ອງຄື. ມັນເວົ້າພາສາມົ້ງຢູ່ຜູ້ດຽວນີ້ ໂຊຊິໂນ. ໄດ້ຍິນນ້ອງຄືວ່າຢາກໄດ້ຊຸດມົ້ງນີ້. ແມ່ນ. ຊຸດໜຶ່ງເທົ່າໃດ? 700,000 ປາຍຕິ. 700,000 ປາຍ. ໂດຍ. ພັນກວ່າບາດພີ່ນ້ອງເນາະ. 700,000 ປາຍ 800,000 ເນາະ. ໂດຍ. ປຶບ ໄດ້ຊຸດມົ້ງແລ້ວ ນຸ່ງແລ້ວຊິຫຼິ້ນຢູ່ໃສນະ? ບໍ່ຮູ້ວ່າ ບໍ່ຮູ້. ຫຼິ້ນຢູ່ບ້ານນີ້ ຢູ່ບ້ານຊື່ ຫຼິ້ນຢູ່ບ້ານຊື່. ໂດຍ. ນ້ອງຄືກິນເຂົ້າສວຍແລ້ວ? ນ້ອງຄືກິນເຂົ້າສວຍແລ້ວບໍ່? ກິນເຂົ້າແລ້ວບໍ່? ບໍ່ໄດ້ກິນ. ບໍ່ໄດ້ກິນເທື່ອ? ໂດຍ. ບໍ່ມີຫຍັງກິນເດີ? ມີແຕ່ວ່າບໍ່ໄດ້ເຮັດ. ມີຢູ່ແຕ່ບໍ່ໄດ້ເຮັດ. ໂດຍ. ຊິເຮັດຫຍັງຊັ້ນນະ ກິນນະ? ກິນຜັກກູດຊິຕິ. ຕອນນີ້ອ້າຍນຶກຢາກເຂົ້າແຮງ ຕ້ອງກິນແມ່ນຫຍັງ? ຜັກກູດ. ຫື? ຜັກກູດ. ຜັກກູດ. ໂດຍ. ຜັກກູດ ເຮັດຈັ່ງໃດກິນຜັກກູດນະ? ຫື? ບໍ່ຮູ້. ຂົ້ວ ລວກ ຕົ້ມ ຈ້ຳແຈ່ວເນາະ. ອັນ ຈ້ຳແຈ່ວຊື່ຕິ. ຈ້ຳແຈ່ວຊື່ໆ. ໂດຍ. ນ້ອງຄື ປິ່ນໜ້າມານີ້ ປິ່ນ ປິ່ນມາຫາອ້າຍນຶກນີ້. ມາອ້າຍນຶກກອດເດ້ ໄດ້ບໍ່? ບໍ່ຄືນ້ອງໃໝ່ ຄັນແມ່ນນ້ອງໃໝ່ນີ້ກອດໄດ້ ແມ່ນນ້ອງໃໝ່ນີ້ກອດເລີຍ. ນ້ອງຄືນີ້ຍັງປົກປ້ອງຕົວເອງຢູ່ຫັ້ນນະ. ບໍ່ຄືນ້ອງໃໝ່ ນ້ອງໃໝ່ນີ້ລອງໃຈເບິ່ງ ກອດເດ້. ຮູ້ນ້ອງໃໝ່ບໍ່? ນ້ອງໃໝ່ນີ້ ຄັນອ້າຍນຶກວ່າກອດເດ້ ມັນກອດອ້າຍເລີຍນະ. ນ້ອງໃໝ່ ນ້ອງໃໝ່ແທ້ລາວບໍ່ໄດ້ເຂົ້າໂຮງຮຽນເດ້. ນ້ອງຄືແທ້ຍັງຈົບ ປ.5 ຢູ່ເນາະ. ແຕ່ ແມ່ນ ໃບປະກາດນ້ອງເສຍແລ້ວແມ່ນບໍ່? ແມ່ນ. ໃບປະກາດນ້ອງຄືເສຍແລ້ວ ໃບປະກາດ ມ.5 ປ.5. ນ້ອງໃໝ່ນີ້ກອດເດ້ ຫອມແກ້ມເດ້ ກໍໃຫ້ຫອມເດ້. ນ້ອງຄືມື້ນີ້ງາມບໍ່? ນ້ອງຄືມື້ນີ້ສວຍບໍ່? ສວຍແຕ່ວ່າ ນ້ອງຄື ມື້ນີ້ນ້ອງຄືສວຍບໍ່? ເບິ່ງຕົວເອງສວຍບໍ່? ຮະ ນ້ອງຄືສວຍບໍ່? ສວຍແຕ່ວ່າ ສວຍ. ຮະ ສວຍແຕ່ວ່າ ສວຍແຕ່ວ່າສວຍ ຫຍັງເກາະ? ສວຍ ສວຍ ສວຍ. ອ້າວ ສະແດງວ່ານ້ອງຄືສວຍປະຈຳໝູ່ບ້ານຫ້ວຍສະແງມແລ້ວ ແມ່ນບໍ່? ນ້ອງຄືຊິເຮັດຫຍັງມື້ກີ້ນະ? ແຕ່ງກິນ. ຮະ? 我说要那样。 ຮະ? ອັນນີ້ບໍ່ແມ່ນຄົນມົ້ງເດ້ ອັນນີ້ຊິຮູ້. ແຕ່ງກິນຊື່. ແຕ່ງກິນ. ໂດຍ. ນ້ອງບໍ່ໄປໄຮ່ບໍ່? ເຮົາເຮັດຫຍັງຊັ້ນນະ? ຢູ່ຕາຝຸ່ນ ຕາຝຸ່ນເນາະ ຫາຊິມາ ຢູ່ຕາຝຸ່ນ. ຫຍັງກໍນ້ອງຄື? ຢູ່ຕາຝຸ່ນ ນະ. ຫຼານກໍຈົນຫົວນ້ອງຄືແລ້ວບັດນີ້ ເວົ້າເປັນພາສາລາວແລ້ວກໍປຶບ ມັນອອກມາເປັນພາສາມົ້ງ. ຢູ່ຕາຝຸ່ນ. ພາສາມົ້ງວ່າຈັ່ງໃດ ຕັດຟືນ? ເສຍເຕີ. ເສຍເຕີ. ໂດຍ. ຕັດຟືນຢູ່ໃສ ໄກບໍ່? ຢູ່ໄຮ່ ຢູ່ຫັ້ນ. ຮະ? ຢູ່ທາງຫຼັງຫັ້ນ. ຢູ່ທາງຫຼັງ ຢູ່ທາງຫຼັງນີ້ຊື່ ຢູ່ທາງຫຼັງນີ້. ແມ່ນ. ສ່ວນດິນເຮົາບໍ່ນ້ອງຄື? ດິນເຮົາບໍ່ທາງຫຼັງນີ້ນະ? ບ່ອນທີ່ເຂົາຖາງຫັ້ນນະ? ບໍ່ແມ່ນ. ດິນຜູ້ໃດ? ດິນຂອງເຂົາຊິ. ຄືວ່າໄປລັກເອົາຟືນເຂົາຊັ້ນ ເຂົາບໍ່ວ່າໃຫ້ນະ? ບໍ່ແມ່ນຢູ່ທາງ ບໍ່ແມ່ນຢູ່ຫັ້ນ. ບໍ່ແມ່ນຢູ່ຫັ້ນ ຢູ່ໃສຊັ້ນນະ? ຮະ? ຢູ່ໄຮ່ນ້ອງຄືເຮັດເຂົ້າກິນນະ. ໄປ. ອໍ ຢູ່ພຸ້ນນະ? ໂດຍ. ໂອ້ ນ້ອງໄປ ມື້ເຊົ້ານີ້ນ້ອງໄປແລ້ວບໍ່? ໄປຈັກທ່ຽວແລ້ວ? ໄປໜຶ່ງ ແຕ່ວ່າບໍ່ ໄປໜຶ່ງທ່ຽວແລ້ວ. ໂດຍ ແຕ່ວ່າ ແຕ່ວ່າ ແຕ່ວ່າບໍ່ມີຫຍັງ. ຮະ? ບໍ່ມີຫຍັງ. ແຕ່ວ່າບໍ່ມີຫຍັງເນາະ. ນ້ອງຄືໄປຕັດຟືນກັບພໍ່ແມ່ນບໍ່? ແມ່ນ. ໂອ້ ພໍ່ກໍແບກມາບໍ່? ຫຼືວ່າບໍ່ແມ່ນ ຕັດຊື່ໆ ຕັດປະເອົາໄວ້ ແລ້ວກໍເອົາລົດຊິງມາຕາງເອົາແມ່ນບໍ່? ຕັດ ບໍ່ແມ່ນ ໜຶ່ງຈຶ່ງໄປເອົາມາ. ໄປ ມື້ເຊົ້ານີ້ໄປຕັດໄວ້. ແມ່ນ. ຈັກໜ້ອຍນີ້ກໍໄປແບກມາ ໄປເປ້ມາແມ່ນບໍ່? ແມ່ນ. ອໍ ໜັກບໍ່ຟືນນະ? ໜັກ. ຈັກໂລ? ນ້ອງຄືແບກຟືນໄດ້ຈັກໂລ? 20 ໂລຊື່ຕິ. 20 ໂລຊື່ຕິ. 20 ໂລຊື່ຕິ. ເອົາຟືນມາເຮັດຫຍັງ? ເອົາຈິເປົ່າ ບໍ່ຮູ້. ຈິເປົ່າແລ້ວບໍ່ຮູ້. ເອົາມາດັງ ແຕ່ງກິນ ແຕ່ງຢູ່ ຄົວກິນ ໜຶ້ງເຂົ້າເປົ່າໄຟແມ່ນບໍ່? ແມ່ນ. ເອົາມາດັງຜິງໄຟ. ອາຈິ ບໍ່ມີຫຍັງ. ໂອ້ ຍັງລົມອ້າຍນຶກຢູ່ ປານອ້າຍນຶກເປັນຄົນມົ້ງເນາະ ເວົ້າພາສາມົ້ງໃສ່. ຄືວ່ານ້ອງຄືເວົ້າບໍ່ແຮງຊື່. ຮະ? ອີຫຍັງລະບັດນີ້ ບໍ່ເຂົ້າໃຈລະບັດນີ້. ອີຫຍັງ ນ້ອງນຸກເວົ້າຫຍັງເກາະ? ນ້ອງຄືວ່າຫຍັງ? ຄືວ່ານ້ອງຄືເວົ້າບໍ່ແຮງຊື່. ນ້ອງຄືເວົ້າບໍ່ແຮງຊື່ໆ. ແມ່ນ. ກໍເວົ້າແຮງໆ ໂອ້ ເວົ້າຄືອ້າຍນຶກນີ້ນະ. FC ຖາມວ່າ ເອົ້າ ນ້ອງນຸ ຫຼື ນ້ອງຄື? ຄືນ້ອງຄືນີ້ແມ່ນຊື່ໃໝ່ເນາະ ນ້ອງນຸແມ່ນຊື່ເກົ່າ. ຕອນອ້າຍນຶກມາຖ່າຍທຳອິດ ຕອນແລກໆ ຄລິບແລກໆ ທີ່ມາເຫັນນ້ອງຄືນີ້ແມ່ນນ້ອງຄືຊື່ວ່ານ້ອງນຸ. ໄດ້ 4-5 ເດືອນທີ່ຜ່ານມານີ້ ເຂົາຈຶ່ງປ່ຽນ ແລ້ວກໍເປັນນ້ອງຄືບັດນີ້ ນ້ອງຄືເນາະ. ແມ່ນ. ນ້ອງຄື ນ້ອງຄືງາມ ຊື່ມ່ວນແມ່ນບໍ່? ນ້ອງຄື ຮູ້ມ່ວນບໍ່? ມ່ວນຊື່ນ ລັກສະນະແບບນີ້ນະ ບໍ່ຮູ້ມ່ວນເນາະ. ຫຶ? ຄືວ່າ ຄຳວ່າມ່ວນນີ້ບໍ່ຮູ້ຊ້ຳ ມ່ວນຊື່ນ ມ່ວນຊື່ນ ມ່ວນ ມ່ວນ ມ່ວນເນາະ ມ່ວນ ກິນເຫຼົ້າກິນເບຍມ່ວນ ເຕັ້ນ ເຂົ້າໃຈບໍ່? ເຂົ້າໃຈ. ຊື່ຄືນີ້ມ່ວນນີ້ ອ້າຍນຶກວ່ານະ ແມ່ນບໍ່? ແມ່ນ. ອັນນີ້ລົດໃຜນີ້ນະ? ລົດຈັກໃຜ? ລົດຈັກໃຜເກາະນີ້ນະ? ເວົ້າແບບພາສາລາວບໍ່ໄດ້. ນ້ອຍ ອັນນີ້ລົດຈັກໃຜເກາະ? ເວົ້າບໍ່ໄດ້. ລົດຜູ້ໃດ? ລົດຜົວເອີຍຕິ. ລົດຜົວເອີຍ ລົດອ້າຍເຂີຍ. ອ້າຍເຂີຍ ກະລົດເອື້ອຍ ອ້າຍເຂີຍກັບເອື້ອຍກະດຽວກັນແຫຼະ. ກໍບອກວ່າລົດເອື້ອຍ. ເຂົາຊື້ແພງບໍ່ລົດນີ້? ບໍ່ແພງຕິ. ບໍ່ແພງ ຈັກລ້ານນະ? 10 ປາຍຊິ. 10 ປາຍລ້ານ. ໂດຍ. ອໍ ຮອນດາເດ້ນີ້ ຮອນດາ ຮອນດານີ້ຈັກດີເດ້. ເປັນລົດໄຖເດ້ນີ້ນະ ສ່ວນຫຼາຍເຂົານິຍົມໃຊ້ລົດໄຖພີ່ນ້ອງເນາະ ຢູ່ລາວນີ້ ແລ້ວກໍລາຄາກໍຈະແພງຫັ້ນນະ ແພງກວ່າລົດຈີນ. ລົດຈີນກັບລົດໄທນີ້ມັນຮູບຊົງອີ່ຫຍັງນີ້ຄ້າຍໆຄືກັນພີ່ນ້ອງເນາະ ແຕກຕ່າງກັນເລັກນ້ອຍ. ຮູບຊົງມັນໄດ໋ ແຕ່ວ່າຫຍັງ ການໃຊ້ງານນີ້ມັນ ລົດໄທມັນຈະດີກວ່າລົດຈີນຫັ້ນນະ. ລົດຈີນຂີ່ໄປປະມານປີ 2 ປີແລ້ວກະ ມັນກະເປ່ເພແຫຼະ ຈັກມັນກະດັງກອກແກັກກອກແກັກ ບໍ່ຄືລົດໄທ ບໍ່ຄືລົດຮອນດານະ. ລົດໄທແທ້ເປັນ 10 20 ປີພຸ້ນກະຍັງດີຢູ່ໃດ໋. ນ້ອງຄືຂັບລົດຈັກເປັນບໍ່? ເປັນນ້ອຍໆ. ເປັນນ້ອຍໆ. ໂດຍ. ອໍ ລອງຂັບເບິ່ງບໍ່ຈັກໜ້ອຍນະ? ບໍ່ມີລັອກ. ນີ້ລົດເອື້ອຍລີເດ້ ໄປບໍ່? ໄດ້ນ້ອຍໆເທື່ອ. ໄດ້ນ້ອຍໆເທື່ອ. ແມ່ນ. ໄດ້ນ້ອຍໆເທື່ອ. ພໍ່ແມ່ໄດ້ໄປຫຍັງ? ແມ່ໄປໄຮ່ແລ້ວ. ແມ່ໄປໄຮ່ແລ້ວ. ແມ່ໄປເຮັດຫຍັງຢູ່ໄຮ່? ໄປເກັບໝາກດອຍ. ເກັບໝາກດອຍ. ຍັງເກັບໝາກດອຍ. ຕັດໝົດແລ້ວໄປ. ຄິດຢູ່ໃດ໋ ບໍ່ຮູ້. ເວົ້າບໍ່ໄດ້. ໄດ້ ໄດ້ ເວົ້າ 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 ເກືອບຊິໄດ້ແລ້ວ ເມື່ອກີ້ນີ້ ໄດ້ ເກືອບຊິໄດ້ແລ້ວ. ຕັດໝົດແລ້ວໄປເກັບເອົາໄວ້ນະ. ເວົ້າແບບງ່າຍໆ ເກັບເອົາໄວ້ນະ ໄປຮອບຫັ້ນນະ ໄປຮອບໝາກເດືອຍນະ. ຕັດແລ້ວໝາກເດືອຍແມ່ນບໍ່? ແມ່ນ. ຕັດແລ້ວແລ້ວ. ແມ່ນ. ລູກເດືອຍພີ່ນ້ອງເນາະ ມີແຕ່ຄົນມາກອງໄວ້ ແລ້ວກໍປັ່ນເນາະ. ແມ່ນ. ອ້າຍເຂີຍກັບເອື້ອຍ ອ້າຍເຂີຍ ເອື້ອຍນ້ອງຄື ແລ້ວກໍແມ່. ແມ່ນ. ໄປຮອບໝາກເດືອຍ ລູກເດືອຍເນາະ. ແມ່ນ. ນ້ອງຄືກັບພໍ່ແມ່ນໄປຕັດຟືນ. ແມ່ນ. ແມ່ນເນາະ. ນ້ອງຄືໝັ່ນຂະຫຍັນເນາະ. ນ້ອງຄືມັກກິນເບຍບໍ່? ກິນເຫຼົ້າບໍ່? ບໍ່. ນ້ອງຄືກິນເຫຼົ້າບໍ່? ບໍ່ກິນ. ກິນເບຍບໍ່? ກິນຢູ່. ກິນຫຼາຍບໍ່ ຫຼືກິນໜ້ອຍ? ກິນຫຼາຍໂອ້. ນ້ອງຄືວ່າກິນຫຼາຍໂອ້. ຮະ ເກັ່ງແທ້. ໂອ້ ຄືນີ້ບໍ່ໄດ້ເລີຍ. ຈັກໜ້ອຍເອົາເງິນທີ່ຜູ້ໃຫຍ່ຝາກໃຫ້ ບໍ່ແມ່ນວ່າຊິຊື້ເບຍກິນນະ ເຮົາໃຫ້ຊື້ຊຸດມົ້ງເດ້. ມັນຄືວ່າຢາກໄດ້ຊຸດມົ້ງວ່າຊັ້ນ. ບໍ່ຊື້ເບຍ. ຜູ້ໃຫຍ່ເພິ່ນຝາກເງິນໃຫ້ນ້ອງຄື. ຜູ້ໃຫຍ່ເພິ່ນໃຫ້ຖາມວ່າ ຖາມນ້ອງຄືກ່ອນເດີວ່າຊັ້ນ. ນ້ອງຄືວ່າຊິຊື້ຊຸດມົ້ງນີ້ປະມານຈັກແສນ 700,000 ຫຼື 800,000 ແລ້ວເພິ່ນກໍຈະເອົາເງິນໃຫ້ນ້ອງຄືຊື້ອັນຊຸດມົ້ງຫັ້ນຕ່າງຫາກ ແລ້ວກະຜູ້ໃຫຍ່ເພິ່ນກໍຊິໃຫ້ອ້າຍນຶກນີ້ ເອົາໃຫ້ຕ່າງຫາກອີກ ໃຫ້ຊື້ອັນຢູ່ຊື້ກິນແຕ່ລະມື້ໄປ. ໂດຍ. ເດີ ອ້າຍຊິ 800,000 ເນາະ ອັນຊຸດມົງເນາະ. ແມ່ນ. ບໍ່ພໍແລ້ວກະນ້ອງຄືຫາເອົາເອງເດີ. ໂດຍ. ໄປຊຸດມົງແລ້ວບໍ່ຕ້ອງໄປເລາະໄປທ່ຽວໄກເດີ ລົດຫຼາຍ. ໂດຍ. ນ້ອງຄື ອັນນີ້ເງິນຊື້ເຫຼົ້າຊື້ເບຍກິນເດີ. ເດີ. ບໍ່ແມ່ນ. ບໍ່ແມ່ນຕິ? ເຮັດຫຍັງຊັ້ນນະ? ເອົາ ບໍ່ເອົາໄປຊື້ເຫຼົ້າກິນ. ແລ້ວເອົາອັນເງິນນີ້ໄປເຮັດຫຍັງ? ຫຶ? ໄປຊື້ເຄື່ອງມົງນ້ອງຊື້. ໄປຊື້ເສື້ອມົງ. ແມ່ນ. ຊຸດມົງ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ 800,000 ແມ່ນບໍ່? ຊຸດມົງແມ່ນບໍ່? ແມ່ນ. ເອົາ ນົບເອົາງາມໆ ນົບເອົາງາມໆ. ຂອບໃຈ FC ເດີ. ນົບງາມໆ ນົບງາມໆ. ຂອບໃຈເດີ. ຂອບໃຈເດີ. ນີ້ ອັນນີ້ແມ່ນເອົາໃຫ້ຊື້ກິນເດີ. ເບິ່ງກ່ອນ 100,000 ນີ້ຊື້ກິນ ແລ້ວມື້ໜ້າມາອີກ ແລ້ວກໍນ້ອງຄືກໍຊື້ກິນ. ມື້ໜ້າອ້າຍນຶກມາແລ້ວ ອ້າຍນຶກກໍຊິຊື້ຂອງກິນມາໃຫ້ອີກເດີ. ໂດຍ. ເອົາ ອັນນີ້ໄປຊື້ກິນເດີ. ໂດຍ. ຂອບໃຈ. ໂດຍ. ເງິນຜູ້ໃຫຍ່ເພິ່ນເດີ. ໂດຍ. ໂອ້ ຈັບເງິນເປັນຕາ ມັນຍໍໝົດແລ້ວຫັ້ນ ມັນເງິນບໍ່ງາມແລ້ວ ຈັບແນວນັ້ນ. ບໍ່. ຮະ? ບໍ່ມີຫຍັງ. ບໍ່ມີຫຍັງ. ບໍ່ ເງິນນີ້ນະ ເບິ່ງບັກງາມໆນະ ນ້ອງບໍ່ຕ້ອງພັບມັນແບບນັ້ນ ໂອ້ ມັນບໍ່ງາມແລ້ວ. ຈັບງາມຊື່ນະ. ເຮັດໃຫ້ງາມໆ. ເຮັດຈັ່ງຊັ້ນລະກໍໄດ້. ໂອ້ຍ ໄປພັບແນວນັ້ນອີກ. ອ້າວ ບໍ່. ເຮັດຈັ່ງຊັ້ນນະ. ເບິ່ງ ອ້າຍຊິບອກນີ້ ເງິນເຂົາບໍ່ໃຫ້ເຮັດລຸ່ມໆ ມະຍຸມະຍະ ເຮັດໃຫ້ງາມໆ ຈັ່ງຊີ້ໄວ້ ຊີ້ໄວ້. ນີ້ ນ້ອງຄືມີກະເປົາກໍໃສ່ໄວ້ຊື່ໆນີ້ເດີ. ໂດຍ. ຫຼືວ່າພັບໃນນີ້ໜ້ອຍໜຶ່ງກໍໄດ້ນີ້ ພັບຈັ່ງຊີ້ເດີ ບໍ່ຕ້ອງວ່າພັບປັບໆໆ ຈັ່ງຊີ້ ມັນເຮັດໃຫ້ເງິນມັນຊິຍໍໝົດເດີ. ໂດຍ. ອ່ະ ຈັບຈັ່ງຊີ້ກໍໄດ້. ບໍ່ພັບແຮງ ເງິນມັນຊິຍໍໆໆນະ ເຂົ້າໃຈບໍ່? ຈັກໜ່ອຍຊື້ເຄື່ອງນີ້ ເຈົ້າຂອງຮ້ານບໍ່ເອົາເດ້. ໂດຍ. ໄດ້ຊຸດມົງກໍຕັ້ງໃຈເຮັດວຽກຊ່ວຍພໍ່ແມ່ເດີ. ໂດຍ. ຕັ້ງໃຈໄປຕັດຟືນ ໂຮບໝາກເດືອຍ ປັ່ນໝາກເດືອຍ ບໍ່ຕ້ອງໄປເລາະໄປທ່ຽວຫຼາຍ. ວັນທີ 20 ແມ່ນບໍ່? ເຂົາຫຼິ້ນບຸນກິນຈຽງ. ແມ່ນຕິ? ວັນທີ 20 ເດືອນທັນວາ 2025. ວັນທີ ວັນທີ 1 ເພິ່ນຈຶ່ງເຮັດແທ້ໆ ແມ່ນບໍ່? ແຕ່ເຂົາເລີ່ມຕັ້ງແຕ່ວັນທີ 20 ແມ່ນບໍ່? ຫຼືວັນທີ 8? ບ້ານນ້ອງຄືນນີ້ເຂົາເລີ່ມຕັ້ງແຕ່ວັນທີຫຍັງ? ວັນທີ 15 ຕິ. ວັນທີ 15 ຕິ? ໂດຍ. ເອີ້ນພໍ່ມາດູ ເອີ້ນພໍ່ເບິ່ງເງິນນຳນ້ອງ. ອີ ອີ ແປວ່າພໍ່ແມ່ນບໍ່? ແມ່ນ. ເອີ້ນດູ. ເອື້ອ ຮ້ອງຫຍັງ? ອີ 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 那这个说的你呢？ ໃຊ່ ຕັງ ໃຫ້ພໍ່ 这个说的你呢？ ເອົານັ່ງນີ້ກໍໄດ້ ພໍ່ນັ່ງນີ້. ຜູ້ໃຫຍ່ເພິ່ນຝາກເງິນໃຫ້ຊື້ເສື້ອມົງເດີ. ເສື້ອມົງນີ້ໆໆ ເອົາໃຫ້ພໍ່ເບິ່ງ. ນີ້ໆໆ ນີ້ໆໆ ຊື້ເສື້ອມົງເດີ. ເອົາເດີນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ຊື້ເສື້ອມົງ. ອັນນີ້ແມ່ນຊື້ກິນ ຊື້ກິນ ບອກພໍ່ເປັນພາສາ. ອັນນີ້ ແມ່ນ ມາສັ່ງກໍຈະໄປຢູ່ເຈົ້າເນາະ ມາອີສັ່ງເລີຍ ຢູ່ຫັ້ນມົງໂລກູຫະ ມື້ໜ້າຈຶ່ງເອົາມາໃຫ້ອີກ ມາຊື້ກິນເດີ. ເຮົາບໍ່ໄດ້ສັ່ງກໍໄປຢູ່ເຈົ້າເນາະ ເຮົາບໍ່ສັ່ງເນາະ ຢູ່ເຈົ້າເນາະ. FC ທາງຝັ່ງໄທເນາະ ຜູ້ໃຫຍ່ເພິ່ນຊື້ເສື້ອມົງເດີ ອັນນີ້ເດີ. ອັນນີ້ແມ່ນຊື້ກິນເດີ. 700,000 ເອົາຈິ ວ່າ 900,000 900,000 900,000 ຮອດລ້ານໜຶ່ງຊະເນາະ ເອົາໃຫ້ຕື່ມເດີ. ຊື້ກິນ 200,000 ເດີ ຊື້ກິນ 200,000 ເຫັນບໍ່? ຜູ້ໃຫຍ່ເພິ່ນກໍບໍ່ໃຫ້ອ້າຍບອກຈຳນວນເງິນວ່າເທົ່າໃດຫັ້ນນະ. ເອົາຕື່ມ 100,000 ຊື້ກິນເດີ. ອັນນີ້ມັນຊື້ເສື້ອມົງ ອັນນີ້ມັນຊື້ກິນ 200,000 ເດີ. ອໍ ສັ່ງເອົາແລ້ວເນາະ ມາອີກສັ່ງເດີ ຈະເຂົ້າມົງກູຫະ. ມື້ໜ້າກໍຊິເອົາ ຊື້ອັນເປັນຂອງກິນມາໃຫ້ອີກ ເປັນໄຂ່ເປັນອີ່ຫຍັງ. ໄປຊື້ເສື້ອມົ້ງນີ້ໄປນຳໃຜ? ຊິໄປນຳໃຜ? ບອກເອື້ອຍເດີ. ບອກເອື້ອຍວ່າຜູ້ໃຫຍ່ເພິ່ນຝາກເງິນໃຫ້ ບອກແມ່ເດີ. ກິນເຂົ້າແລ້ວບໍ່? ບໍ່ໄດ້ກິນ. ພໍ່ນ້ອງຄື ນ້ອງໝໍແລ້ວບໍ່? ກິນເຂົ້າແລ້ວບໍ່ ຊິພາສາມົ້ງວ່າຈັ່ງໃດ? ຕອນນ້ຳໝໍ. ຮະ? ປວດເຕົ້ານ້ຳໝໍ. ປວດເຕົ້າລະໝໍ. ປົວ ປວດເຕົ້ານ້ຳໝໍ. ປວດເຕົ້າລະໝໍ. ປວດເຕົ້ານ້ຳໝໍ. ປວດເຕົ້ານ້ຳໝໍ. ປວດເຕົ້າ ປວດເຕົ້ານ້ຳໝໍ. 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 ຈີເຕົ້າ. ຈີເຕົ້າ. ບໍ່ກິນເທື່ອ. ບໍ່ໄດ້ກິນ. ບໍ່ໄດ້ເຮັດເທື່ອ. ປວດເຕົ້ານ້ຳໝໍ. ປວດເຕົ້າ ປວດເຕົ້ານ້ຳໝໍ. ກິນເຂົ້າແລ້ວບໍ່? ຈີເຕົ້າເນາະ. ເງິນໃນບັກເບີງາມໆເດ້ ເພິ່ນຫາກໍເອົາໃສ່ຕູ້ ATM ໄວ້. ໃບຍາວ ໆ ງາມເນາະ ໃບຍາວໆ ເພາະວ່າຫຍັງເກາະ? ຍາວ ເບີຍັນໆ ຊົງ ໂອ້ຍ ຊົງ ຊົງເກົ້າ ຊົງເກົ້າ ຍັນໆ ຊົງເກົ້າ ຍັນໆ ຊົງເກົ້າ ແມ່ນບໍ່? ເງິນງາມໆ ອັນນີ້ ເງິນມີແຕ່ໃບງາມເລີຍ. ເຍຍແປວ່າເງິນ ເຍຍ ຊົງເກົ້າແມ່ນງາມ. ຊື້ກິນເດີນີ້ເດີ ກິນເດີ ຊື້ໄຂ່ຊື້ອີ່ຫຍັງ ຊື້ປີ້ງອີ່ຫຍັງກໍແລ້ວແຕ່ເພິ່ນ. ເພິ່ນປີ້ງອັນ ນ້ອຍ ຍັງໄຂ່ທີ່ອ້າຍຝາກໄວ້ພຸ້ນ ນ້ອງເອົາເທື່ອໜຶ່ງແລ້ວເນາະ. ແມ່ນ. ຍັງມື້ຮືນີ້ເອົາເດີ ວັນເສົານີ້ເດີ ວັນເສົານີ້ຍັງແຕະໜຶ່ງເດີ ຢູ່ເຮືອນເອື້ອຍເບົາເດີ. ໂດຍ. ແມ່ນບໍ່? ນ້ອງໄປເອົາເທື່ອໜຶ່ງແລ້ວເນາະ. ແມ່ນ. ກັບເງິນ 100,000 ບໍ່? ແມ່ນ. ກໍຍັງແຕະໜຶ່ງເດີ. ໂດຍ. ຍັງແຕະໜຶ່ງ ໄປເອົາມື້ວັນເສົານີ້ເດີ. ຮູ້ວັນເສົາບໍ່? ມື້ນີ້ວັນຫຍັງ? ວັນ ບໍ່ຈື່. ພະຫັດ. ໂດຍ. ວັນສຸກ ວັນເສົາ ມື້ຮືເດີ. ໂດຍ. ມື້ຮືໄປເອົາໄຂ່ຢູ່ເຮືອນເອື້ອຍເບົາເດີ. ໂດຍ. ຍັງແຕະໜຶ່ງເດີ. ມື້ນີ້ອ້າຍຊິຂຶ້ນໄປບ້ານພຸ້ນ. ໂດຍ. ຂຶ້ນໄປບ້ານ ບ້ານອ້າຍຊື່ບ້ານຫຍັງ? ບ້ານຫ້ວຍເພາະ. ແມ່ນເນາະ ບ້ານຫ້ວຍເພາະ. ເຄີຍໄປບໍ່? ນ້ອງຄືເຄີຍໄປບ້ານຫ້ວຍເພາະບໍ່? ເຄີຍໄປໜຶ່ງ. ໄກບໍ່? ໄປໄກບໍ່? ໄກກໍ ຫຼືວ່າໄກ ໄກ ໄກ ໄກໜ້ອຍໜຶ່ງ. ໄກໜ້ອຍໜຶ່ງ. ໂດຍ. ມັນໄກ ໄກໜ້ອຍໜຶ່ງ. ຂີ່ລົດໄປຫຼືຍ່າງໄປ? ຂີ່ລົດຈັກໄປຊື່. ໄປເຮັດຫຍັງ? ໄປຫາຜູ້ບ່າວບໍ່? ບໍ່ແມ່ນ. ບໍ່ແມ່ນ. ໄປສັ່ງ ໄປສັ່ງ. ໄປສັ່ງ. ແມ່ນ ໄປເສັງ ໄປເສັງຢູ່ຫ້ວຍເພາະ. ໄປເສັງຢູ່ຫ້ວຍເພາະ. ແມ່ນ. ອໍ ໄປເສັງຢູ່ໂຮງຮຽນປະຖົມສຶກສາຢູ່ຫ້ວຍເພາະເນາະ. ແມ່ນ. ອໍ ຢູ່ບ້ານອ້າຍເນາະ. ພໍນັບເງິນຫຼາຍໂພດນີ້. ໂອເຄພີ່ນ້ອງ ດຽວບ່າວນຶກເດີນທາງກັບບ້ານກ່ອນເນາະ. ຂອບໃຈຂອບຄຸນຜູ້ໃຫຍ່ເພິ່ນແດ່ນ້ອຍ. ຂອບໃຈ. ພໍເອົາມ້ຽນໄປ 200,000 ຊື້ກິນ. ສະບາຍ ສະບາຍດີ. ຂອບໃຈ. ຂອບໃຈ. ນ້ອງ ຂອບໃຈຫຼາຍເດີ ຂອບໃຈຜູ້ໃຫຍ່ເພິ່ນ. ຂໍອວຍພອນໃຫ້ຜູ້ໃຫຍ່ເພິ່ນ ຈົ່ງຢູ່ດີມີແຮງ ສຸຂະພາບແຂງແຮງ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ລ່ຳໃຫ້ລວຍ. ສາທຸ. ສາທຸ. ດຽວອ້າຍກັບກ່ອນເດີ. ບາຍບາຍ. ບາຍບາຍ ບາຍບາຍ. ນຳໝໍເດີ. ໄປພີ່ນ້ອງເນາະ.